ມື້ນີ້ຊິມາແນະນຳລົດສະຕາດຍາກ, ອາການລົດສະຕາດຍາກ, ສາເຫດເປັນຫຍັງມັນຈັ່ງສະຕາດຍາກ. ເປີດລະບົບທຳງານປົກກະຕິ, ໄຟໂຊ 11.5 ທຳການເຜົາຫົວ. ສຽງແຄນເປັນບາດເປັນບາດ. ດຽວເຮົາມາເບິ່ງນຳກັນ. ກ່ອນອື່ນເຮົາກໍຕ້ອງເຊັກເບິ່ງນ້ຳກົດ. ນ້ຳກົດຍັງເຕັມເບິດແຕ່ລະຫ້ອງແຕ່ລະຊ່ອງ. ຖ້າມີໝໍ້ໄຟສຳລອງທາງຫຼັງ ເຊັກເບິ່ງໝໍ້ໄຟສຳລອງ. ສາເຫດນີ້ຄິດວ່າໝໍ້ຫຼັງນີ້ເສື່ອມ, ນີ້ ນ້ຳກົດມັນໄຫຼອອກນີ້ ແລ້ວກໍທາງຂ້າງນີ້ບວມແລ້ວ ທາງຂ້າງນີ້. ດຽວເຮົາມາລອງຄວງອັນນັ້ນລອງເບິ່ງ. ຊິລອງໃສ່ຈ້ຳສະຕາດນີ້ລອງເບິ່ງ. ໃສ່ແບັດໄຮບຣິດ ເອົາແບັດໄຮບຣິດຄວງລອງເບິ່ງເດີ. ຄວງແບັດໄຮບຣິດລຽບຮ້ອຍ. ດຽວເຮົາມາທຳການສະຕາດເບິ່ງ ວ່າເປັນນຳໄດສາກ ຫຼືເປັນນຳອັນນັ້ນ. ຖ້າໄຟແດງໆນີ້ຫາຍ ກໍສະແດງວ່າໄດສາກດີ. ຖືວ່າບໍ່ຜ່ານ. ເບິ່ງໄຟນີ້ ມີແຕ່ 10 ໂວນ 10 ໂວນປາຍນີ້. ຄິດວ່າໝໍ້ໄຟເສື່ອມ. ດຽວເຮົາທຳການລອງປ່ຽນໝໍ້ໄຟໃໝ່ລອງເບິ່ງ. ໄດ້ມາແລ້ວ ໝໍ້ໄຟໃໝ່ໆ 100 ແອມ. ກ່ອນຈະໃສ່ໝໍ້ໄຟໃໝ່ ຕ້ອງຖອດໝໍ້ເສື່ອມທາງຫຼັງອອກກ່ອນ ເພາະຖ້າເຮົາບໍ່ຖອດ ຄວງໃສ່ກັນເລີຍກໍສະຕາດໄດ້ ແຕ່ມັນຈະໄປດຶງໝໍ້ໄຟທາງໜ້ານະ ເຮັດໃຫ້ໝໍ້ໄຟໂຕຊື້ໃໝ່ນັ້ນເສື່ອມນຳ. ທຽບໝໍ້ໄຟ ໝໍ້ໄຟໃໝ່ ໂຕນີ້ໝໍ້ໄຟເກົ່າ ຢູ່ຂອງ ຊື້ 19 ເດືອນ 6 ປີ 24.